ເຖົ້າຄຳລາວເຂົ້າມາຫຍັງຫັ້ນນະ. ເຫັນແມ່ເຖົ້າຄຳ ເຮົາມາຢາມແຮ້ວຢູ່ປ່າພີ້ ໄວແທ້. ໂອ້ ຍ່າງນຳກົ້ນບໍ່ທັນ. ໂດຍ ທັກທາຍສະບາຍດີເດີພີ່ນ້ອງເດີ. ມື້ນີ້ຊິໄປເລາະຢາມເບິ່ງກັບພີ່ນ້ອງ ກັບໜູ ໃສ່ປະໄວ້ສີ່ຫຼັງຢູ່ໃນປ່າພຸ້ນແຫຼະ. ເອົາໄປເບິ່ງກ່ອນ ເຂົາວ່າມັນຖືກສຽບເຫຍື່ອປູນາໄວ້ ແຕ່ບໍ່ຮູ້ວ່າຊິກິນປູນາຫຼືບໍ່. ທາງນີ້ທ່ຽວດີຂະໜາດ. ໄປເບິ່ງກ່ອນ. ໂອ້ ກົບໃນນີ້ກໍຫຼາຍອີ່ຫຼີ. ທາງນັ້ນກະໂດດໄປທາງນັ້ນ. ເອົາໄປເບິ່ງກ່ອນຊິມີບໍ່. ໂອ້ ໂອ້ໂຫ ໂຕບັກໃຫຍ່ນີ້. ໂອ້ ໂຕໃຫຍ່ເຕີບ. ທ່ຽວໄປທ່ຽວມາ ຫາລູກເຫຍື່ອມາສຽບປາໄວ້. ໂຕໃຫຍ່ເຕີບ ປາຄໍ່. ເພິ່ນລ່ວງກັບໜອງທາງຫຼັງພຸ້ນ ທ່ຽວໄປທ່ຽວມາ. ນີ້ໜອງທາງໜ້ານີ້ກໍຫຼາຍປາ ແຕ່ວ່າບໍ່ມີລູກເຫຍື່ອ ສຽບປາໄວ້. ໄປເບິ່ງກ່ອນ. ໃສ່ໄວ້ຢູ່ໃນພຸ້ນແຫຼະພີ່ນ້ອງ ທາງໜອງບ່ອນເຄີຍໄປໃສ່ລອບກຸ້ງພຸ້ນແຫຼະ ຢູ່ໃນກາງປ່າ. ໄປລຸ້ນເບິ່ງນຳກັນວ່າຊິມີບໍ່. ມາຜູ້ດຽວພີ່ນ້ອງ. ໂອ້ ໜອງນີ້ກໍມີປາຫຼາຍ. ຮອດລະ. ໂອ້ ປາຫຼືກົບແລ່ນໜອງສະໜັ່ນຢູ່ ຢູ່ໜອງພຸ້ນ. ນີ້ຮອດໜອງລະ ມາໃສ່ກຸ້ງນີ້ແຫຼະ. ປາແລ່ນເຕັມ ບໍ່ມີເຫຍື່ອກໍເລີຍບໍ່ໄດ້ເຂົ້າມາໃສ່ ບໍ່ມີແນວສຽບ. ປາຄໍ່ມັນຕ້ອງສຽບຂຽດ ສຽບອັນອື່ນ ມັນຫາຍາກເນາະຍາມນີ້. ເຮົາມີລູກເຫຍື່ອພຸ້ນລະນີ້ເຂົ້າມາຫາໃສ່. ໃສ່ໄວ້ສີ່ຫຼັງດອກ. ໄປລຸ້ນເບິ່ງ. ໂອ້ ແມ່ເຖົ້າຄຳລາວເຂົ້າມາຫຍັງຫັ້ນນະ. ໂອ້ ເຫັນແມ່ເຖົ້າຄຳຜູ້ດຽວຍ່າງງຸມໆຢູ່. ຈັກລາວເຂົ້າມາຫຍັງ ແລ້ວຈັ່ງຊິຍ່າງໄປຫາລາວ ຫຼືວ່າລາວເຂົ້າມາເກັບຜັກບໍ? ຍ່າງຜ່ານມາພໍ້ແມ່ເຖົ້າຄຳພີ່ນ້ອງ ຢູ່ໄກກັນເຕີບເດ້ ບໍ່ໄກໆ. ມາເກັບຜັກ ມາຜູ້ດຽວບໍ? ຍ່າງມາຜູ້ດຽວ. ແມ່ເຖົ້າ ເຈົ້າມາຫຍັງ? ແມ່ເຖົ້າ ເຈົ້າມາຫຍັງ? ລາວມາຫາເບິ່ງຟືນ ມາຫາຟືນ. ລາວແນມຫາເຮົາແລ້ວລາວບໍ່ເຫັນ. ເຮົາມາຢາມແຮ້ວຢູ່ປ່າພີ້. ລາວແນມຫາລາວບໍ່ເຫັນ. ມາຮອດບ່ອນໃສ່ແລ້ວພີ່ນ້ອງ. ລຸ້ນເບິ່ງຊິມີບໍ່? ມັນຈະມີສະໝ້ອຍ. ໂອ້ ແນມໄປຫຼັງແລກກໍມີສະໝ້ອຍພີ່ນ້ອງ. ໂອ້ ໃນປ່າໜາມເລີຍ. ແນມຂ້າງໃນຈຸດເປັນລາດ. ບໍ່ຫຼັ່ນຊ້ຳ ໄປຫຼຽນເບິດມັນ ຮອຍມັນທ່ຽວ. ໄປເບິ່ງທາງນັ້ນ ໃສ່ໄວ້ສີ່ຫຼັງ ບໍ່ມີຮອຍຫຼັ່ນຊ້ຳ. ໂອ້ຍ ບໍ່ກິນຊ້ຳ. ເບິ່ງຫຼັງລຸ່ມ ຄືບໍ່ມີຮອຍກິນ. ອ້າ ຫຼັງນັ້ນລັນບໍ່ຕິດ. ປາດເຕີ ພີ່ນ້ອງ ບໍ່ຕິດເສີຍ. ປາດເຕີ. ປາ ບໍ່ຕິດເສີຍ. ມັນກິນຢູ່ແຕ່ວ່າບໍ່ຕິດ. ໂອ້ ເສຍດາຍບາດນີ້ ບໍ່ຕິດຊ້ຳພີ່ນ້ອງ. ນີ້ໃສ່ໄວ້ປາກຮູພຸ້ນເລີຍນີ້. ໂອ້ ຕິດເສີຍ. ໂອ້ ຫຼັງໃນຢູ່ເທິງ ທາງນັ້ນຈົນລ້ຽນຄັກລ້ຽນແນ່. ນີ້ທາງພຸ້ນ. ເດີ ລ້ຽນຄັກຂະໜາດ. ໂອ້ ທາງນັ້ນກະທ່ຽວຢູ່. ໂອ້ ນັ້ນກະໄດ້. ກູ້ເອົາກ່ອນພີ່ນ້ອງ ມັນບໍ່ຖືກ. ປາ ຫວ່າງໜຶ່ງນີ້ເຫັນຢູ່ພຸ້ນພີ່ນ້ອງ. ບາດນີ້ມາຮອດພີ້ແລ້ວບາດນີ້ ແມ່ເຖົ້ານະໄວອີ່ຫຼີ. ຫວ່າງໜຶ່ງຮ້ອງໃຫ້ກັນຢູ່ພຸ້ນ. ມາ ມາບາດນີ້ຕັດໄມ້ແລ້ວ ຄືໄວແທ້. ໂອ້ ຍ່າງນຳກົ້ນບໍ່ທັນ ເຮົາພະຍາຍາມແຫ້ວ ເຮົາບໍ່ຖືກຊ້ຳ. ແມ່ນ ບໍ່ເອີ້ນນາກັບພັນພໍ່ເອີ້ນນາ. ຄືວ່າມາໄວເລີຍ ຄືວ່າເຂົາໄປຫາຜືນ ຫາຜືນນະ ເຂົາລົງໄປເບິ່ງຜືນ ຫາຫົວປາໂມກເບິ່ງ ເຂົາຈະເອີ້ນ ເຮົານີ້ແຫຼະເອີ້ນ ແນວໃດ ລະວ່າລະຢ້ານຫາອອກມາຊ້ຳ ແນວໃດ. ເຮົາກໍວ່າເບິ່ງຜືນນັ້ນນະ ຜືນເຂົາດູດຫັ້ນເດ້. ເຂົາດູດອັນໃນບົນພູ ມັນບໍ່ມີບໍ່? ບົນພູມາໂບກນັ້ນ ອີເຊເອີ້ນກໍອອກມາເວົ້າອັນ ໂອ້ຍ ຈຳພໍຫັ້ນແຫຼະ ທາງວ່າຈະມີທາງ ຄືຊິປະຄືມີ ເພິ່ນຈະມາເຮັດ ມາເບິ່ງຜືນ ກໍຮ້ອງມາເບິ່ງໄມ້ກະດູກຫັ້ນແລ້ວ ພຸ້ນ ເອີ້ນພະຍານກັນຊ້ຳ. ຈຳພໍແລ້ວ ນຳກໍບໍ່ທັນ ເຮົາພະຍາຍາມແຫ້ວອອກມາແລ້ວບໍ່ເຫັນຄົນ. ເພິ່ນກໍເອີ້ນກໍ ເພິ່ນມາຕາມຫຼັງລົງໄປກະທີ ມານີ້ເຫັນເພິ່ນໂພດ ມາຖາມຍ່າເຫັນບໍ່ ມາຫາບໍ່ ຫາໄປກໍເຫັນຕົ້ນໄມ້ຕົ້ນດີດັບຕົ້ນດອກນະ ຫັ້ນກໍໄດ້ ໝ່ອງເຂົາເຈົ້າດຸດໄວ້ຫະ ພໍເປັນຟືນນະ ແຕ່ຕ້ອງໄດ້ພັນແມ່ນຢູ່ສົ້ນທາງພຸ້ນ ສົ້ນທາງພຸ້ນກໍບົກໄດ ທາງກົກບົກ ແຕ່ວ່າຍ່າງໄປທາງເຂົາເຈົ້າດຸດໃໝ່ທາງພຸ້ນ ຍ່າງໄປເນີນໆ ທາງ ບໍ່ ເຂົາເຈົ້າດຸດແຕ່ເກົ່າພຸ້ນເດ້ ດຸດແຕ່ເກົ່າຫັ້ນແຫຼະ ໄມ້ກໍດຸດນັ້ນແຫຼະ ໂດນໃນບົນພູມາໂບກ ຍ່າງຂຶ້ນໄປແຖວນັ້ນແຫຼະ ຫຍັບຂຶ້ນໄປອີກທາງພຸ້ນ ມັນຊິມີເຂົາເຈົ້າດຸດລົງໃໝ່ ເຮົາຊິໄປເລາະເບິ່ງໄມ້ນັ້ນແລ້ວ ທັນໄດ້ຫໍ່ ກອງລະແມ່ເຖົ້າ ຕຽມຊິຈູດອີກແລ້ວ ຈັກລົດແມ່ເຖົ້ານີ້ນະ? ສາມລົດ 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 ສີ່ລົດ ຫາໄມ້ປົກເທິງມັນ ຫາໄມ້ປົກເທິງມັນພໍ ໄມ້ນັ້ນກະ ເຫັນໄມ້ເພິ່ນທັນເອົາມານັ້ນ ທັນໄດ້ເຕັມລົດ ຢູ່ພຸ້ນທັນໄດ້ເຕັມລົດ ຢູ່ເຮືອນໃໝ່ພຸ້ນກໍໄປຫາຟືນບໍ່ມື້ນັ້ນນະ? ໄປເຮືອນໃໝ່ພຸ້ນກໍໄປຫາພັນນຳນັ້ນນະ ໄປຂີ້ໜຽວຢ້ານກັນ ອອກມາຄືເກົ່າ ວ່າແລ້ວແມ່ເຖົ້າບໍ່ເຫັນຄັກໆ ວ່າເສັດບາດນີ້ ອັນຢູ່ປ່າພຸ້ນ ແມ່ນນາ ກຳລັງລຽນຖ່ານ ລຽນກອງຟືນ. ລຽນແຕ່ເຊົ້າບໍ່ເອີ່ຍນະ? ໂອ້ ສະບາຍດີເດີ ໂອ້ ແມ່ເຖົ້າ ສະບາຍດີເດີແມ່ເຖົ້າເດີ ກອງຖ່ານ ກອງຖ່ານ ສະບາຍດີ ກອງຖ່ານເອີ່ຍນະເວົ້າ ຟືນບ່ອນໂຕໃໝ່ໆນີ້ມາແຕ່ພຸ້ນບໍ່ແມ່ເຖົ້າ? ມາແຕ່ດິນຈັດສັນ ໂຕໃໝ່ໆ ແຕ່ຫາປົກເທິງໂຕໃຫຍ່ໆນີ້ແຫຼະ ມັນບໍ່ຢາກໄໝ້ ໂຕໃຫຍ່ຢູ່ເທິງ ເບິ່ງດູ ຢ່າມັນຫ່າງ ໂຕນ້ອຍຊ້ອນ ກະໂຍງເກງເດງຢູ່ນຳມັນນະ ເບິ່ງທາງຫົວເຕົາລາວກ່ອນ ອອກມາຢາມເບິ່ງຫ້ຽວ ຫາກບໍ່ມີ ມັນບໍ່ກິນຊ້ຳ ບໍ່ໄດ້ໃສ່ສີ່ຫຼັງ ບໍ່ມີຈັກຫຼັງ ມັນລັ່ນຫຼັງດຽວບໍ່ຕິດຊ້ຳ. ກຳລັງຫາໄມ້ຊ້ອນ ຊ້ອນແລ້ວນີ້ດຳມືກໍຈູດໄດ້ແລ້ວ ແມ່ເຖົ້າເຮັດ ມື້ດຽວຈູດ. ວ່າຊິຖົມຕອນແລງ ຈັ່ງໄດ້ລະ ຖົມຕອນແລງ ຢ້ານໄດ້ຈູດຕອນແລງພຸ້ນແຫຼະນີ້. ມື້ອື່ນເຊົ້າຈູດ. ມື້ດຽວແມ່ເຖົ້າຖົມ. ພື້ນທາງຫົວພື້ນແລ້ວກໍໃຫຍ່ຢູ່ ພື້ນໃຫຍ່ໄວ້ທາງລຸ່ມ ສອງລົດສາມລົດ ສອງລົດ ເທິງຫາເອງແດ່ ຫາເອງນຳ ຊື້ນຳ ເພາະບໍ່ໃຫ້ມັນຫຼຸບແຮງ. ເຮົາຍ່າງ ປຸ ອອກໄປອອກທາງເຈົ້າພຸ້ນໄດ໋ ໄປວ່າຊິເຫັນ ບໍ່ເຫັນຊ້ຳ. ອອກມາທາງພີ້ໄດ໋ ທາງໃຫຍ່. ແມ່ນ ໄປຕາມທາງຫັ້ນແຫຼະ ເຮົາກໍຍ່າງໄປຫັ້ນລະ ແນວເຮົາຢູ່ປ່ານ້ຳຄອງພຸ້ນ ພະຍາຍາມຫ້ຽວ ປ້າໄປເຫັນ ເຮີ ຄືແມ່ເຖົ້າຍ່າງມາ ມາກັບໃຜນໍ? ຖອຍທາງຫຼັງ ຖອຍເມືອ ຄືຄົນນີ້ ອອກມາ ບໍ່ ມັນໃສ່ ທາງນີ້ບ່ອນຈູດເພິ່ນ. ວ້າຍ ເຈົ້າຕອນແລງເນາະ ມີເສົາຈູດ. ຫ່າງກັນໄລຍະມັນ ກໍມັນກະດູດໄປແລ້ວຮະ ມັນກະດູດດຳ ມັນກໍຊຸກເອົາຫັ້ນແລ້ວ. ມັນເປັນ ບຸກ ນີ້ແຫຼະ ເປັນໂຄໂລຢູ່. ນັ້ນ ມີແລ້ວ ບໍ່ໄດ້ມີໃຜເຂົ້າໄປຫາ. ມັນບໍ່ໄດ້ມີໃຜເຂົ້າໄປຫາ. ລູກຮວກກໍຫຼາຍໆນະຫັ້ນ ມັນຫັກຫົກ. ທີ່ເດີຫັ້ນ ອັນໃນປ່າບ່ອນເຈົ້າຊິຍ່າງຂຶ້ນໄປຫັ້ນ ຄັນລົງຊ່ອນນະ ຈັກວ່າໄດ້ຢູ່ ສ່ຳຊ່ອນສະວິງເອົາຫັ້ນ. ກໍຢ້ານມັນລຶກ. ນັ້ນແຫຼະ ເຮົາກໍບໍ່ໄດ້ເບິ່ງ ຫັກຫຼາຍແທ້ຫຼາຍວ່າ ຍຸບໆໆຢູ່ ມັນກຳລັງ ຢ້ານມັນຫົກ. ຄັນຄືຊ່ອນສະວິງນີ້ ພໍໄດ້ກິນຢູ່ດອກ. ຈັກ ໃນທາງບ່ອນເຈົ້າກຳລັງຍ່າງຂຶ້ນໄປ ແຕ່ເຈົ້າໄປບໍ່ຮອດ ຈະມາກ່ອນ. ຍັງຍຸບໆໆຢູ່. ດຽວຊິໄປເລາະເບິ່ງອີກ. ດຽວຊິໄປເລາະເບິ່ງອີກ. ດຽວຊິໄປເລາະເບິ່ງອີກ ແລ້ວກໍເບິ່ງຊ່ອນແດ່. ຖືສະວິງອັນເດ້ເຂົ້າໄປນຳ ເພື່ອໄດ້ຊ່ອນ. ໃນນີ້ ບໍ່ມີນະຫັ້ນນະ. ພຸ້ນແຖວບ່ອນເຂົາເຈົ້າຈົກເປັນໝາກຈົກເປັນຮ່ອງເປັນຮ່ອງພຸ້ນ. ມັນບໍ່ຢູ່ຫວ່າງກວ້າງໆນະ ກົບຂຽດ ມັກໄຂ່ບ່ອນຫອມໆ ເປັນຮ່ອງເປັນຮ່ອງ. ມັນມັກໄຂ່ຫອມ. ໃນທາງບ່ອນເຈົ້າຍ່າງເຂົ້າໄປບ່ອນເປັນໝາກຈົກ ເຂົາເຈົ້າຂວັດນະຫັ້ນນະ ມັນຫາກະຂຶ້ນເດ້ຫະ. ແຕ່ກີ້ເຕັມຢູ່ ລູກຂຽດລູກກົບ. ມື້ແລງຫາພົດ ອັນນັ້ນພົດປົກນະ ໂອ້ຍ ຄາວດຽວນະແມ່ເຖົ້າ ຂວັດຂຶ້ນ ຂວັດຂຶ້ນ. ແມ່ເຖົ້າວາງແຜນໄວ້ມື້ອື່ນຈູດ. ຄັນຫາພົດບໍ່? ນີ້ຕັດເອົາລະແຖວນີ້ ໜ້າລະໝື່ນນີ້ກໍໃສ່ໄປໂລດລະ. ເຮົາຍັງຕົ້ນຫຍ້າຄິວແຖວຂ້າງໆ ຈົນແປນ ຕັດໄປໃສ່. ຕົວນີ້ຄື ຈົນໃນເຕົາ. ທາງນັ້ນກໍປ້າບຸນຫຍິບຖ່ານ ຢູ່ຮົ່ມກົກສັງວານ. ແຄມໝໍ້ຂໍຮູ້ກິນ ເອົາໄວ້ເປົ່າໄວ້ໄດ ພົດເປົ່ານະ. ມີແຫຼະແຖວນັ້ນ ເອົາພົດເປົ່ານະ. ເຫັນເຂົາເຈົ້າຕັດຢູ່ກອງໆໄວ້ ຄັນຫາຍູ້ລໍ້ແລ້ວໄປສິດເອົາ. ເຫັນບໍ່ ເຈົ້າຍ່າງໄປຢູ່ໃນທາງເຂົາເຈົ້າ ບົນທາງເຂົາເຈົ້າຍ່າງໄປນະ ເຂົາຕັດໄວ້ບັກຫຼາຍກົກເປົ່ານະ. ມັນຢູ່ຂວາມືດອກ ຍ່າງໄປ ຕາມທາງເຂົາດູດມາກ່ອນ. ແມ່ນ ເຂົາເຈົ້າຕັດກອງໄວ້ຢູ່ໃນຫັ້ນ. ໄມ້ເປົ່ານັ້ນປົງເຂົາບອກ ໄດ້ໄໝ ພົດມືຕົມຖ່ານດີເນາະ. ຍູ້ລໍ້ເຂົາໄປເອົາແລ້ວນະ ມີແຕ່ໄປກະສິນໃສ່ລໍ້ແຫຼະ ເຂົາເຈົ້າຕັດກອງໄວ້ຢູ່ລຸ່ມແລ້ວ ບໍ່ໄດ້ຂຶ້ນ. ໄມ້ເປົ່າຄັກ. ເອີຍ ມີພໍ່ໄປຫາ ມີພໍ່ຈັກເທື່ອບາດນີ້ ບໍ່ພໍຫາໃໝ່. ເດ້ ມັນກໍເລີ່ມປົກໄດ້ຫຼາຍເຕີບແລ້ວ. ໄມ້ນ້ອຍປົກຫຼັງໄມ້ໃຫຍ່. ຍັງຫາໃສ່ຢູ່ທາງນັ້ນ. ບອກຢູ່ວ່າແມ່ເຖົ້າ ເຮົາມາຢາມກະທີບເດີວ່າ ຢ້ານເພິ່ນຢ້ານ ເພິ່ນອອກມາພັດໄປ ແມ່ນອີ່ຫຼີ. ມາອອກມາມີເຫັນແທ້ເດ. ບໍ່ຄິດວ່າເພິ່ນຊິເຫັນກໍເລີຍຮ້ອງນະ ຊັ້ນກໍບໍ່ໄດ້ຮ້ອງດອກ. ເພາະມີເຫັນຮ້ອງນັ້ນກໍແນມໄປບໍ່ເຫັນເພິ່ນ ປ່າໝາກບວບພຸ້ນແນມບໍ່ເຫັນ. ເພິ່ນກຳລັງຮອດປ່າໝາກບວບ ກຳລັງ ແນ່ນະ ກຳລັງຮອດປ່າໝາກບວບນີ້ນະ ເອົາຊິເລາະລົງໄປພຸ້ນ ເອົາຂະດຸດ ປ່າໝາກບວບເພິ່ນ ອັນທາງກົກບົກພຸ້ນ. ໄປທາງນັ້ນລະ ເຂົາເຈົ້າດຸດໄມ້ຂຶ້ນໄປທາງເທິງ. ທາງນັ້ນບໍ່ ທາງນັ້ນລະ ຂ້ອຍວ່າເຫັນພື້ນຫັ້ນນະ. ມັນມີຕົ້ນໄມ້ຕົ້ນໜຶ່ງ ຄັນດູສີນເອົາກໍໄດ້ຢູ່ ຕົ້ນໃຫຍ່ເຕີບ. ໂອ້ ດູສີນດູຂົນກໍໄດ້ເປັນລົດພຸ້ນແລ້ວນະຫັ້ນ. ໄປຮອດພຸ້ນແລ້ວ ເຂົາເຈົ້າດຸດປະໄວ້ ດຸດຖິ້ມ ເຈົ້າດຸດອອກ ຈົກເອົາດິນເດ້. ແຄມເບິ່ງນີ້ກໍຫຼາຍ ແຄມເບິ່ງປ່າອັນນີ້ຊັ້ນໆນະ ເຂົາດຸດເອົາດິນນະ ໄປຫາໄປເບິ່ງ ຫຼາຍຢູ່ ຍັງເອົາໄດ້ຢູ່ບໍ່ດອກ ມັນເຕັງກັນ ໄມ້ທີ່ສຳລັບຢູ່. ຢູ່ ເຂົ້າໄປແລ້ວຫາຍແວັບໂລດ ວ່າຍ່າງອອກມາທາງນີ້ ວ່າຊິລັດມາເບິ່ງເອື້ອຍນາ ຖາມເອື້ອຍນາແມ່ເຖົ້າອອກມາແລ້ວບໍ່ ວ່າຊິມາຖາມ ມາບັດເຫັນຢູ່ພີ້ ຫຼືວ່າເຂົາໄປຕໍ່ ເຂົາໄປຕໍ່ ຄືແນມຫາໃດກໍບໍ່ເຫັນ ມັນຢືນເບິ່ງໃນເດີ່ນບ່ອນເອີ້ນເຈົ້ານະ ບໍ່ເຫັນ. ມາອອກຍ່າງອອກມາ ເພິ່ນວ່າຢູ່ເຕົາຖ່ານ ຄາວດຽວໄດ້ພີ່ນ້ອງ ຍ່າງສຽດກັນມາຄາວດຽວ ໄວແທ້ໆ. ໄມ້ເພິ່ນເອົາມາແຕ່ດິນຈັດສັນພຸ້ນແດ່ ແຕ່ທາງເຮືອນໃໝ່ເພິ່ນ. ເອີຍ ຊິຫາຕັດພົດບາດ ກອງແລ້ວລະ ຄັນຫາພົດ. ເອີຍ ຄັນຫາພົດລະບາດ. ຈັກລໍ້ ລໍ້ເຈົ້າຍູ້ອັນນີ້ນະ ຈັ່ງພໍແມ່ເຖົ້າ? ພົດນະ ແມ່ນ ສອງລໍ້ ສອງລໍ້ກໍພໍ. ສອງລໍ້ກໍພໍ. ພົດເປົ້າໂລດແຫຼະ ແມ່ເຖົ້າເຮັດ ພົດເປົ້ານີ້ ພົດເປົ້າ ມັນຈັ່ງນານຫ່ຽວ ໃບມັນໃຫຍ່ ໃບມັນໃຫຍ່ມັນໜາ. ບໍ່ ລົດກໍຈອດໄວ້ຢູ່ພາກພຸ້ນພີ່ນ້ອງ ຍ່າງເຂົ້າໄປເບິ່ງກັບໜູ ອອກມາແລ້ວມາແວ່ແມ່ເຖົ້າກ່ອນ. ບໍ່ມີໃສ ທາງເຕັມຢູ່ແຕ່ວ່າບໍ່ມີ ເປັນນຳເຫຍື່ອເຮົາໃສ່ແລ້ວບໍ່ກິນ. ບໍ່ໄດ້ໃສ່ແຕ່ດົນແລ້ວ ເລີຍລອງເຂົ້າໄປເບິ່ງ. ມີແຕ່ໄມ້ເປົ້າ ພັນກໍໄດ້ ລຸຍກັບເອື້ອຍແອນນາສອງຄົນ. ບໍ່ໄດ້ໃສ່ ບໍ່ມີເຫຍື່ອໃສ່. ຢາກໃສ່ເບັດປາຄໍ່ ແຕ່ບໍ່ມີລູກເຫຍື່ອສຽບ ກໍເລີຍບໍ່ໄດ້ໃສ່ຊ້ຳ. ອັນໃສ່ກໍພໍໄດ້ກິນຢູ່ດອກ ບໍ່ຫຼຸດໂຕໜຶ່ງສອງໂຕຢ່າງບໍ່ຖືກ ແຕ່ວ່າບໍ່ໄດ້ເຂົ້າໄປໃສ່. ເດ້ ໃນແກ່ນກົກເປົ້າມັນຈະພັນນະ ມຸດນະເຍີະໆຢູ່ ມັນແມງ. ໂອ້ຍ. ນ້ຳໜອງນີ້ເພິ່ນວ່າຝົນຕົກນ້ຳຫຼາຍຂຶ້ນ ເພິ່ນຢາກໃສໆເນາະ ບັດຕອນຢູ່ນ້ອຍໆເພິ່ນວ່າຂຸ່ນ. ຝົນຕົກໃສ່ນ້ຳຫຼາຍແລ້ວມັນນິ່ງທັງພື້ນ ຄົນລົງຫຼິ້ນບໍ່ຮອດຂີ້ດິນ ລົງຕັກນ້ຳຕັກຫຍັງກໍມັນບໍ່ຮອດບ່ອນເປັນຂີ້ຕົມ ມັນກໍເລີຍໃສ. ຢູ່ເທິງພີ້ມັນເປັນຫຍ້າເບິດ. ສີນເບິດນີ້ກໍຫາພຸດແລ້ວແມ່ເຖົ້າບັດນີ້ ຫາພຸດມາປົກມາແລງ ຄືຊິບໍ່ມີດອກຝົນນີ້ເບິ່ງ. ວ່າຊິມາຄືນນີ້ກໍວ່າຊິຕົກກັນແທ້ ແລ້ວຊິແຈ້ງພວກ ຄັນຖົມແລ້ວຈັ່ງຕົກມາໄຄຢູ່ດອກ ມັນຈັ່ງບໍ່ໄດ້ຫົດ ຈັ່ງບໍ່ໄດ້ຫົດ. ພາໄປເລາະປ່າເລາະດົງພີ່ນ້ອງເອີຍ ຫາກບໍ່ໄດ້ຫຍັງຈັກຢ່າງມື້ນີ້ ກັບມາຄືເກົ່າ ໃສ່ສີ່ຫຼັງ ບໍ່ມີຫຍັງ ມີແຕ່ມື້ໜ້າຫາປ່ຽນເຫຍື່ອໃສ່ໃໝ່ກ່ອນ. ສົງໄສມັນບໍ່ກິນກະປູ ແຕ່ວ່າທາງທ່ຽວຍັງທ່ຽວຢູ່ ໜູແລ່ນໄປແລ່ນມາຢູ່ ກໍຊິແມ່ນມັນລັກກໍແມ່ນນະ. ອອກມາພໍ້ແມ່ເຖົ້າຢູ່ເຕົາຖ່ານພີ້ ໄປພໍ້ຢູ່ໃນ ເພິ່ນວ່າຍ່າງໄປຫາບໍ່ເຫັນ ອອກມານອກຈັ່ງເຫັນ. ເອົາ ມີແຕ່ວ່າບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ ໄປວຽກທາງໃໝ່ກ່ອນພີ່ນ້ອງບາດນີ້. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.